ແມ່ອອກແອນນີ້ເພິ່ນຖາມວ່າ ໃນສະໄໝພຸດທະການ ເຄີຍມີບໍ່ທີ່ບອກວ່າຄົນມີສິນໄປນະລົກ, ຄົນທຸສິນໄປສະຫວັນ ເຄີຍມີບໍ່? ເພິ່ນຖາມແບບນີ້. ເຄີຍມີເລື່ອງລາວໜຶ່ງ ມີນາງຄົນໜຶ່ງຊື່ວ່າພະນາງມັນລິກາ ເປັນມະເຫສີຂອງພະເຈົ້າປະເສນທິໂກສົນ. ເຂົ້າວັດດີໆ ເພິ່ນເນຍ ໄປຟັງທຳຊຸມື້, ຖວາຍທານຕະຫຼອດ, ເຂົ້າໄປຫາພະເຈົ້າພະສົງຕະຫຼອດ. ມີມື້ໜຶ່ງ ລາວໄປອາບນ້ຳ, ລາວກໍຖອດຜ້າລາວອອກໝົດອາບນ້ຳ, ກໍກົ້ມຕັກນ້ຳອາບຫັ້ນນະ. ມີສຸນັກຄືໝາຕົວໜຶ່ງນີ້ນະ ກໍເລີຍໄປເຫັນລາວ, ເຫັນລາວກຳລັງກົ້ມຕັກອາບນ້ຳ ກໍຄິດວ່າໃຫ້ທ່າ, ໝາກໍເລີຍຂຶ້ນຂົມເສບເມຖຸນກັບລາວ. ພະລາຊາກໍເຫັນ ກໍເລີຍຮ້າຍລາວ, ລາວກໍເລີຍຢ້ານຕາຍ. ດ້ວຍຄວາມຢ້ານຕາຍຕອນນັ້ນກໍເລີຍຕົວະຊະເລີຍ, ກໍເລີຍຕົວະເລີຍ. ສິ່ງທີ່ພະອົງເຫັນຫັ້ນນະ ມັນບໍ່ແມ່ນຄວາມຈິງ. ຜູ້ໃດກໍຕາມເຂົ້າໄປຊຸ່ມອາບນ້ຳນີ້ຈະກາຍເປັນສອງຄົນ ເພິ່ນວ່າ ຈະກາຍເປັນແນວອື່ນໄປ. ບໍ່ເຊື່ອພະອົງເຂົ້າໄປເບິ່ງແມ ລາວວ່າ. ພະລາຊາກໍຫຼົງກົນລາວ ກໍເຂົ້າໄປ, ລາວກໍເອີ້ນ ໂອ້ ພະລາຊາເສບກັບແບ້, ພະລາຊາເສບກັບແບ້ ລາວວ່າ. ພະລາຊາກໍບອກ ບໍ່ຕ້ອງເວົ້າ, ຂ້ອຍຮູ້ແລ້ວ ບັດນີ້ບໍ່ຕ້ອງເວົ້າ. ຫົວອ່ອນພະລາຊານີ້ນະ. ແລ້ວໄປເລື່ອງນີ້ ລາວຕົວະບໍ່? ຕົວະເນາະ. ຜ່ານເວລາໄປດົນໄດ໋ ຫຼາຍປີໄດ໋ ຫຼາຍສິບປີພຸ້ນເດ້. ລາວກໍເລີຍປ່ວຍ. ຕອນໃກ້ຕາຍລະ ໃຈມັນໄປນຶກເຖິງເລື່ອງນັ້ນ. ເຂົ້າວັດຊຸມື້ເດ້ເນຍ ໃຈໄປນຶກເຖິງເລື່ອງນີ້ນີ້ນະ. ເຮັດບາບ ເຮັດຄວາມບໍ່ດີເທື່ອດຽວນັ້ນ ອັນທີ່ມັນເປັນລັກສະນະທີ່ມັນຮຸນແຮງຫັ້ນນະ. ຄິດເຖິງເລື່ອງນັ້ນ ຕາຍແລ້ວຕົກນະລົກ, ຕົກນະລົກ 7 ມື້. ສົນໃຈບໍ່ແມ່ອອກວຽງ? ໄປຈັກ 7 ມື້. ຕາກແດດບໍ່ຮອດຊົ່ວໂມງກໍຍັງພໍແຮງແລ້ວເນາະ. ຂະຫຍອນໄຟນະລົກ. ຕົກນະລົກ ສະແດງວ່າມີສິນບໍ່ລາວເນຍ? ລາວມີສິນ ແຕ່ຄວາມທຸສິນໂຕທີ່ລາວເຄີຍເຮັດມາໃນອະດີດ ມັນໄດ້ໂອກາດສົ່ງຜົນ. ໄປໃສລະ? ໄປນະລົກ. ໄປນະລົກ. ຫຼັງຈາກໄປນະລົກ 7 ມື້, ມື້ທີ 8 ກຸສົນກະຕຸ້ນເຕືອນ ລາວກະພົ້ນຈາກນະລົກໄປເກີດໃນສະຫວັນໄດ້. ສະແດງວ່າບຸນກຸສົນບາງຢ່າງກໍຍັງຕັດທອນອະກຸສົນຂອງລາວຢູ່. ອັນນີ້ມີສິນແຕ່ໄປນະລົກເນາະ. ມີສິນແຕ່ໄປນະລົກ. ແຕ່ມີເລື່ອງອີກເລື່ອງໜຶ່ງທີ່ປາກົດຢູ່ໃນຄຳພີຂຸດທະກະນິກາຍທຳມະບົດ. ມີເສດຖີຄົນໜຶ່ງລວຍໆ ມີຊັບສົມບັດ 80 ໂກດ, ແຕ່ງງານກັບເມຍຂອງລາວ, ເມຍຂອງລາວກໍມີຊັບສົມບັດ 80 ໂກດຄືກັນເນາະ. ທັງສອງນີ້ມີຊັບສົມບັດ 80 ໂກດ, ແຕ່ວ່າຄົບຄົນບໍ່ດີເດ້, ຄົບປາປະມິດ, ມີແຕ່ດື່ມນ້ຳເມົາ, ມີແຕ່ຟ້ອນລຳຂັບຮ້ອງໄປມ່ວນໄປ. ສຸດທ້າຍຊັບສົມບັດໝົດ, ໝົດກໍຕ້ອງຂາຍເຮືອນຂາຍຊານ ຂາຍດິນຂາຍດອນ ຂາຍຊັບສົມບັດທັງໝົດເລີຍ. ສຸດທ້າຍຕ້ອງໄປຂໍທານເຂົາກິນ. ພວກທີ່ເຄີຍມາຢູ່ມາກິນນຳລາວ ໄປເຫັນລາວກຳລັງຂໍທານຢູ່ ກໍເລີຍຮ້າຍວ່າລາວ ຕຳໜິລາວ. ເຈົ້າຊິມາຂໍທານກິນເຮັດຫຍັງ? ແຂນຂາເຈົ້າກໍດີປານນີ້ ວ່າຊັ້ນ. ໄປເຮັດວຽກນຳພວກຂ້ອຍ. ໄປເຮັດຫຍັງລະ? ໄປປຸ້ນ ໄປປຸ້ນເຖາະ. ບໍ່ ຂ້ອຍບໍ່ຮູ້ເຮັດ. ດຽວສອນໃຫ້ ເພິ່ນວ່າ. ຕົກລົງ ໄປປຸ້ນນຳເຂົາ. ເຂົາກໍໃຫ້ເຝົ້າ ຍື່ນໄມ້ຄ້ອນໃຫ້ອັນໜຶ່ງ. ເອົ້າ ເຫັນຜູ້ໃດມາ ເຈົ້າທຸບໃຫ້ຕາຍຢ່າງດຽວ. ພວກນັ້ນກໍຂຶ້ນໄປປຸ້ນຊັບຊາວບ້ານຢູ່ເທິງເຮືອນ. ຊາວບ້ານໜີຕາຍ ໄປເອີ້ນຊາວບ້ານມາຊ່ອຍ. ເຈົ້າຂອງເຮືອນຫັ້ນນະ ໄປເອີ້ນຊາວບ້ານມາຊ່ອຍ. ຊາວບ້ານກໍລຸມາຊ່ອຍກັນ. ພວກນີ້ກໍໜີ. ແຕ່ວ່າໝໍນີ້ບໍ່ຮູ້ອີໂໜອີເໜ ຈັບຄ້ອນຢູ່ຫັ້ນ ເຂົາຈັບໄປມອບໃຫ້ພະລາຊາ. ພະລາຊາກໍບໍ່ໄດ້ວິນິດໄສອີ່ຫຍັງຍາກ. ຮູ້ວ່າເປັນໂຈນແລ້ວກໍສັ່ງໃຫ້ປະຫານຊີວິດ. ໃຫ້ແຖຜົມກ່ອນ. ແຖຜົມ ໂກນຫົວອອກມາເນາະ. ລາກໄປຕາມຖະໜົນຫົນທາງ ປ່າວປະກາດໄປ ຕີໄປພ້ອມ. ໄປຂຶ້ນຕະແລງແກງ ຕຽມປະຫານຊີວິດ. ໃນລະຫວ່າງທີ່ເດີນທາງໄປຫັ້ນນະ ທີ່ເຂົາລາກໄປນະ ມີນາງຄົນໜຶ່ງຊື່ວ່ານາງສຸລະສານີ້ ເຄີຍນອນນຳລາວ ເຄີຍໄປເປັນນາງບຳເລີລາວຫັ້ນນະ. ກໍເລີຍຄິດວ່າ ໂອ້ ເສດຖີຄົນນີ້ເຖິງຄາວຕົກອັບແລ້ວເນາະ. ລາວກໍເຄີຍລ້ຽງເຄີຍເກືອເຮົາຢູ່. ເອົາແຫຼະ ຕອບແທນລາວໜ້ອຍກໍຍັງດີ ກ່ອນຈະຕາຍ. ເອົາເງິນໄປຈ້າງທະຫານ ບອກວ່າ ເຈົ້າຈົ່ງເອົາເຂົ້ານ້ຳນີ້ໃຫ້ກັບບຸລຸດຄົນນີ້ກ່ອນໄດ້ບໍ່? ແລ້ວຈົ່ງຄ່ອຍຂ້າກໍບໍ່ເປັນຫຍັງ. ຕົກລົງ ທະຫານກໍເອົາອາຫານໄປໃຫ້ລາວ ແລ້ວກໍເຂົາຈັບມັດໄມ້ຕະແລງແກງໃຫ້ກິນອາຫານກ່ອນ. ພະມະຫາໂມກຄັນລານະກໍເລີຍຍ່າງມາ ຍ່າງມາ ຕັ້ງໃຈຢາກມາອະນຸເຄາະລາວຫັ້ນນະ. ພໍລາວເຫັນກໍຄິດໃນໃຈວ່າ ກິນກໍຕາຍ ບໍ່ກິນກໍຕາຍ ແລ້ວກິນຊິມີປະໂຫຍດອີ່ຫຍັງອັນນີ້ນະ? ທານກໍບໍ່ເຄີຍໃຫ້ຈັກເທື່ອ ເອົ້າ ໃຫ້ມື້ນີ້ຊະ ໄດ້ໃຫ້ທານມື້ດຽວນີ້ກໍຍັງດີ. ກໍເລີຍເອີ້ນໃສ່ທະຫານຍາມ ທ່ານຈົ່ງຊ່ວຍມົນພະມາໃຫ້ຂ້ອຍໃສ່ບາດໄດ້ບໍ່? ເພິ່ນວ່າ. ທະຫານກໍໄປມົນພະມາ ກໍເອົາອາຫານໃສ່ບາດ. ພໍໃສ່ບາດແລ້ວ ພະໂມກຄັນລານະກໍຍ່າງໄປຊຳຕົ້ນໄມ້ພຸ້ນແຫຼະ ໄປນັ່ງສັນຢູ່ຫັ້ນເລີຍ ໃຫ້ລາວເຫັນ ໃຫ້ລາວເກີດຄວາມປື້ມປີຕິໃຈຫັ້ນນະ. ພໍລາວກຳລັງເຫັນພະຢູ່ນັ້ນແຫຼະ ທະຫານກໍເອົາຂຶ້ນຕະແລງແກງ ຂຶ້ນລານປະຫານ ແລ້ວກໍຕັດຄໍຂາດ. ຫຼັງຈາກຕາຍແລ້ວໄປເກີດໃນສະຫວັນ. ແທນທີ່ທີ່ລາວຈະໄດ້ໄປເກີດໃນສະຫວັນຊັ້ນສູງ ແຕ່ລາວນຶກເຖິງນາງສຸລາສານະ ທີ່ເອົາອາຫານມາໃຫ້ລາວນະ ກໍເລີຍເປັນປັດໄຈໃຫ້ລາວໄປເກີດເປັນລຸກຂະເທວະດາ ໄປເກີດເປັນເທວະດາຢູ່ຕົ້ນໄມ້ ກໍເລີຍເອີ້ນວ່າລຸກຂະເທວະດານະ. ສະນັ້ນເລື່ອງນີ້ກໍພໍສື່ໃຫ້ຮູ້ວ່າ ແມ້ວ່າພາຍຫຼັງຜ່ານມາທຸສິນ ແຕ່ຕອນໃກ້ຕາຍ ໄດ້ຈະເລີນກຸສົນອັນໃດອັນໜຶ່ງ ແລ້ວຈິດໃຈເປັນກຸສົນເກີດຂຶ້ນໄດ້ແດ່ ກໍມີໂອກາດໄປສະຫວັນໄດ້. ແຕ່ສ່ວນຫຼາຍລະເຮັດຊົ່ວມາ ມັນນຶກບໍ່ອອກໄອ້ຄວາມດີຫັ້ນນະເນາະ. ຄືກັນເດີ ຄົນເຮັດດີໆ ແຕ່ຕອນໃກ້ຕາຍໄປຄິດບໍ່ດີຊະ. ສົມມຸດແມ່ອອກວຽງເຮັດບຸນດີບໍ່ດີ ແລ້ວເກີດຄຽດໃຫ້ອາຈານແຊມ ສົມມຸດ ເຫຼືອໃຈຕອນໃກ້ຕາຍ ໂອ້ ໄປອະບາຍເດ້ເນາະ ແມ່ນບໍ່ແມ່ມອນ? ເຫຼືອໃຈໃຫ້ພີ່ໃຫ້ນ້ອງບໍ ເຫຼືອໃຈໃຫ້ຜູ້ນີ້ຜູ້ນັ້ນ ບໍ່ມາເບິ່ງບໍ່ມາແຍງຊີ້ ຕາຍແລ້ວກໍໄປອະບາຍ ທຸຄະຕິ ວິນິບາດ ນະລົກໄດ້.